ສະວິບສະແວບ ກ່ອນຈະກັບ ເຮົາກໍບໍ່ພາດທີ່ຈະມາແວ່ຮ້ານທີ່ເປັນກະແສຢູ່ໃນ TikTok ເນາະ, ຮ້ານ Tropical ເນາະ ຢູ່ແຄມຂອງ. ເຊິ່ງໂມງທີ່ເຮົາມາກໍຈະເປັນຊ່ວງ 10 ໂມງເຄິ່ງຫາ 11 ໂມງຢ່າງນີ້ແຫຼະ. ດຽວຈະພາຍ່າງມາເບິ່ງຮ້ານເຂົາເຈົ້າເນາະ. ຮ້ານເຂົາເຈົ້າມີເອກະລັກຕົບແຕ່ງແບບສະໄຕຫຼວງພະບາງ, ສະໄຕແບບບ້ານເມືອງເກົ່າຂອງເພິ່ນຫັ້ນແຫຼະ. ຈະມີກຸບເນາະ, ອັນນີ້ເຄົາເຕີບາຂອງເຂົາເຈົ້າກໍຈະເປັນແບບນີ້ເລີຍເດີ. ແມ່ນໃຜທີ່ຢາກຈິບວາຍຈິບເຫຼົ້າຊີ້ເນາະ ກໍສັ່ງໄດ້. ແລະໂຊນນີ້ຈະເປັນໂຊນທີ່ຕິດກັບນ້ຳແຄມຂອງແບບນີ້ເລີຍ. ວ້າວ ທາງດ້ານລຸ່ມຈະມີບໍລິການໃຫ້ເຊົ່າເຮືອເດີ. ສຳລັບໃຜທີ່ຢາກກິນລົມຊົມວິວເນາະ ແລະເຮົາກໍມາຊອກບ່ອນນັ່ງ ແລະສັ່ງອາຫານກັນເລີຍ. ເມນູອາຫານກໍຈະບໍ່ຖືກບໍ່ແພງ ຢູ່ໃນກາງໆເນາະ ສຳລັບທຽບກັບຍຸກປັດຈຸບັນນີ້ກັບວັດຖຸດິບທີ່ມັນແພງຂຶ້ນ. ນ້ອງຂ້ອຍເພິ່ນກໍທ້ວງວ່າ ເອະ ອັນນີ້ມັນແບຣນຂອງຫົວໜ້າເຮົາຕິຫັ້ນນະ. ເພິ່ນວ່າ ໂອ້ ມີຮອດພີ້ລະເນາະ ເພິ່ນວ່າ. ແລະອັນນີ້ເຮົາກໍຈະມາເລືອກເລີຍວ່າເຮົາຈະກິນຫຍັງ ແລະນີ້ຈະເປັນຊິກເນເຈີຂອງຮ້ານເພິ່ນ. ເຈົ້າຂອງຮ້ານບໍເນາະ ຫຼືວ່າຄົນເຮັດວຽກຢູ່ນີ້ ເຂົາເຈົ້າຈະແຕ່ງໂຕແບບສະໄຕຫຼວງພະບາງເລີຍເນາະ ສະອາດງາມຕາ ແລ້ວກະແບບເປັນເອກະລັກຂອງຮ້ານເພິ່ນນັ້ນເອງ. ເຮົາກະມານອນ ນັ່ງໆນອນໆ ຖ່າຍຮູບມຸມນັ້ນມຸມນີ້ເນາະ ມານັ່ງສັ່ງອາຫານໄປ ແລ້ວກະມານັ່ງຖ້າກິນເຂົ້າ. ຍອດເສຍຫາຍມື້ນີ້ຂອງເຮົາກະໜ້າຈະຢູ່ທີ່ 500,000 ປາຍ. Oh my god ແລະອາຫານຂອງເຮົາກໍມາຮອດແລ້ວເນາະ ເພິ່ນເອົາຖ້ວຍມາເສີບກ່ອນ ໃຈເຢັນ. ແລະນີ້ຈະເປັນນ້ຳໝາກພ້າວທີ່ເຮົາສັ່ງມາຊີມເບິ່ງເນາະ. ເອະ ຊີມເຮັດຫຍັງ ນ້ຳໝາກພ້າວມັນກໍຄືກັນບໍ? ອັນນີ້ໝາກພ້າວຫຼວງພະບາງເນາະພວກເຈົ້າ. ແລ້ວອາຫານຂອງເຮົາກໍມາແລ້ວ. ມື້ນີ້ຂ້ອຍຈະສັ່ງເປັນມິນິມໍເນາະ ເສດຕຳໝາກຫຸ່ງຫຼວງພະບາງ ແລ້ວກໍຈະມີໝົກເປັດ ເຊິ່ງບໍ່ໄດ້ກິນແບບ ປ້າ ຈື່ຄວາມບໍ່ໄດ້ເລີຍວ່າບໍ່ໄດ້ກິນໝົກເປັດຫັ້ນຕອນໃດຫັ້ນນະ. ແລະອັນນີ້ຈະເປັນຊິກເນເຈີຂອງຮ້ານເພິ່ນເນາະ ທີ່ເຮົາສັ່ງມາອັບເອົາ. ໂອ້ຍ ສາວເອີຍ ບໍ່ມີພະຍາດຈະກິນດອກ. ຫຼັງຈາກທີ່ກິນເຂົ້າອີ່ມ ເຮົາກໍຈະມານັ່ງຊົມວິວແບບນີ້ເນາະ ນອນຖ້າໂມງ ນອນຖ້າໂມງຂຶ້ນລົດຂຶ້ນເຮືອຊີ້ນາ. ບໍ່ມີບ່ອນຮ້ານບ່ອນໃດໄປ ສາມາດມານີ້ໄດ້ເດີ ສາມາດນັ່ງນອນໄດ້ເລີຍ. ຕັດພາບມາຢູ່ທີ່ສະຖານີລົດໄຟຫຼວງພະບາງເລີຍ. ເຮົາເຊັກອິນເຂົ້າມາລຽບຮ້ອຍ ນັ່ງຢູ່ກໍມີອາກົງອາມ່າຫັ້ນແຫຼະ ພວກເຈົ້າມາລົມນູ່ນນີ້ນັ້ນເນາະ. ແລະອັນນີ້ເຮົາກໍບັງເອີນເຫັນພໍ່ສ່ຽວເນາະ ເພິ່ນໜ້າຈະຍ່າງມາເອົາເຄື່ອງ ແລະເຮົາກໍຮອດເວລາກັບແລ້ວ. ບັງເອີນໝູ່ເຮົາເປັນຄົນສະແກນປີ້ຂຶ້ນລົດນັ້ນເອງ. ໂອ້ຍ ຄິດຮອດ. ບາຍບາຍ ເທື່ອໜ້າເຈີກັນໃໝ່ເດີ.